ລະຫວ່າງວັນທີ 24 ຫາ 25 ຕຸລາ 2025, ກະຊວງປ້ອງກັນຄວາມສະຫງົບໄດ້ຈັດຝຶກອົບຮົມໃຫ້ຄູຝຶກຂັ້ນສູນກາງ ທີ່ຈະຮັບຜິດຊອບວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ໂດຍການເຂົ້າຮ່ວມຂອງ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ, ຄະນະຮັບຜິດຊອບຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ທ່ານ ວິໄລສຸກ ສີສຸລາດ ຮອງຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ, ຮອງຫົວໜ້າຫ້ອງການສຳຫຼວດຂັ້ນສູນກາງ, ມີສຳມະນາກອນມາຈາກກົມກອງອ້ອມຂ້າງກະຊວງ ແລະ ປກສ ນະຄອນຫຼວງວຽງຈັນເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ແມ່ນເພື່ອສ້າງໃຫ້ຄູຝຶກຂັ້ນແຂວງມີຄວາມຮູ້, ຄວາມເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ, ຮັບປະກັນຄວາມສາມາດສືບຕໍ່ຝຶກອົບຮົມໃຫ້ນັກກວດກາ, ນັກເດີນສຳຫຼວດຢູ່ບັນດາກົມກອງອ້ອມຂ້າງກະຊວງ ແລະ ບັນດາແຂວງ ເພື່ອເສີມສ້າງຄວາມຮູ້, ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງຄູຝຶກ, ນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ.